ບໍ່ມີມີດປາດບໍ່? ດຽວຊິເອົາມີດໃຫ້ເພິ່ນກ່ອນ ພີ່ນ້ອງເອີຍ. ສະບາຍດີພໍ່ແມ່ພີ່ນ້ອງຝັ່ງລາວ ແລະ ສະຫວັດດີພໍ່ແມ່ພີ່ນ້ອງຝັ່ງໄທ ແລະ ກະຕ່າງປະເທດນຳເດີ. ສຳລັບຄລິບນີ້ ບ່າວພອນກະໄດ້ເດີນທາງມາໝູ່ບ້ານນາລະແອນ ເມືອງຊົນນະບູລີ ແຂວງສະຫວັນນະເຂດເນາະພີ່ນ້ອງ, ກະຄືໄດ້ມາຫາສອງແມ່ລູກສະຕິບໍ່ດີເນາະ. ເຊິ່ງມາໃນຄລິບນີ້ ບ່າວພອນກະໄດ້ນຳເສື້ອຜ້າມາໃຫ້ທາງສອງແມ່ລູກເນາະພີ່ນ້ອງ. ເຊິ່ງເສື້ອຜ້ານີ້ກະເປັນເສື້ອຜ້າທາງຜູ້ໃຈດີເພິ່ນຢູ່ພຸ້ນແຫຼະເນາະພີ່ນ້ອງ, ຢູ່ວຽງຈັນພຸ້ນແຫຼະເນາະ. ເຊິ່ງເພິ່ນຝາກມາໄດ້ປະມານ 7-8 ມື້ເນາະພີ່ນ້ອງ. ເຊິ່ງບ່າວພອນກະ ເຮົາກະມີໂອກາດໄດ້ໄປເອົາມື້ວານນີ້ເນາະພີ່ນ້ອງ. ພຸ້ນແຫຼະ ຂີ່ລົດຈາກບ່ອນພັກໄປເອົາເຄື່ອງນະ 100 ກວ່າຫຼັກເນາະພີ່ນ້ອງ. ເຊິ່ງບ່າວພອນຫາກັບມາແຕ່ວານນີ້ ແລ້ວກະມື້ນີ້ກະເລີຍນຳມາໃຫ້ເພິ່ນເນາະພີ່ນ້ອງ. ຈັ່ງໃດກະຂອບມົກຂອບໃຈ ຂອບຄຸນຫຼາຍໆ ຜູ້ທີ່ນຳເສື້ອຜ້າມາໃຫ້ເພິ່ນເນາະພີ່ນ້ອງ. ເຊິ່ງເສື້ອຜ້າກະໂຕໃຊ້ໄດ້ກະໃຊ້ ໂຕໃຊ້ບໍ່ໄດ້ກະອາດຈະໃຫ້ຊາວບ້ານຕໍ່ເນາະພີ່ນ້ອງເນາະ. ເຊິ່ງສອງແມ່ລູກສະຕິບໍ່ດີນີ້ນະ ເພິ່ນນະ ຕະກີ້ນະໄປຢູ່ບ້ານຜົວເນາະພີ່ນ້ອງ, ໄປຢູ່ບ້ານຜົວ ແລ້ວທີນີ້ແຫຼະ ຜົວນະໄລ່ໜີເນາະ. ເຫດຜົນທີ່ຜົວໄລ່ໜີກະຄືແບບເພິ່ນນະສະຕິບໍ່ດີ ລູກກະສະຕິບໍ່ດີ ແລ້ວກະເລີຍໄລ່ເມຍໜີເນາະ. ສ່ວນຜົວເພິ່ນກະສະຕິບໍ່ດີຄືກັນໄດ໋ພີ່ນ້ອງ, ຈາກທີ່ບ່າວພອນໄດ້ຂໍ້ມູນເຂົ້າມາໃໝ່ເນາະ, ສະຕິກະບໍ່ຄ່ອຍດີ, ຕ່າງຄົນຕ່າງສະຕິບໍ່ດີນະ ແລ້ວກະເລີຍໄລ່ເມຍໜີເນາະພີ່ນ້ອງ. ຫຼັງຈາກນັ້ນໄລ່ເມຍໜີແລ້ວ ທາງເມຍກະໄດ້ກັບມາບ້ານເກີດໂຕເອງເນາະພີ່ນ້ອງ, ກະຄືບ້ານເກີດນະເປັນບ້ານນາລະແອນເນາະ. ມາແລ້ວກະບໍ່ມີເຮືອນບໍ່ມີຊານ, ຍາດຕິພີ່ນ້ອງກະຄືວ່າມີ ແຕ່ວ່າເພິ່ນກະທຸກຍາກ ເພິ່ນຊ່ອຍຫຍັງບໍ່ໄດ້ ອີ່ຫຍັງປະມານນີ້ນະ. ເພິ່ນກະເລີຍຕະລອນຕະລອນໄປຫານອນເຮືອນຊາວບ້ານ ຍ້າຍໄປເລື້ອຍໆເນາະພີ່ນ້ອງ. ເຊິ່ງທັງສອງແມ່ລູກນີ້ກະ ຕອນນີ້ກະຍັງບໍ່ທັນໄດ້ມີຜູ້ຊ່ອຍເຫຼືອເນາະພີ່ນ້ອງ. ຖ້າວ່າພໍ່ແມ່ພີ່ນ້ອງຄົນໃດ ຫຼືວ່າຜູ້ໃຫຍ່ໃຈດີຄົນໃດຢາກຊ່ອຍເຫຼືອເພິ່ນກະຍິນດີຫຼາຍໆເດີເນາະພີ່ນ້ອງເນາະ. ບ່າວພອນກະເຫັນໃຈເພິ່ນເນາະ. ເອົາ ພີ່ນ້ອງເອີຍ ດຽວເຂົ້າໄປມອບເສື້ອຜ້າໃຫ້ເພິ່ນເລີຍເນາະ ແລ້ວເຂົ້າໄປສອບຖາມເພິ່ນເລັກໆນ້ອຍໆເນາະ. ໄປ ເພິ່ນເນາະ ເສື້ອຜ້ານີ້ກະເປັນຂອງຜູ້ໃຫຍ່ໃຈດີຢູ່ທາງວຽງຈັນນີ້ແຫຼະເນາະພີ່ນ້ອງ. ເຊິ່ງເພິ່ນຝາກມາກະ 6-7 ມື້ເນາະພີ່ນ້ອງ, ເກືອບເຄື່ອງຕີກັບເນາະ. ເພາະວ່າບ່າວພອນນະບໍ່ຄ່ອຍມີເວລາໄປເອົາເນາະພີ່ນ້ອງ, ເພາະວ່າ ປຸ ລົງຢູ່ຫຼັກ 35 ເຄື່ອງກະເປົານີ້ເນາະ. ສະບາຍດີ. ສະບາຍດີ. ເປັນຈັ່ງໃດ ກິນເຂົ້າກິນນ້ຳແລ້ວບໍ່? ກິນ. ກິນແລ້ວ. ເອົາມືລົງ. ໂດຍ. ເອົາມືລົງ. ໄດ້ຫຍັງກິນລະ? ຫືມ? ກິນແຈ່ວບັກເຜັດນີ້. ກິນແຈ່ວບັກເຜັດ. ມື້ນີ້ໄດ້ເອົາເສື້ອຜ້າມາໃຫ້ເດີ ເພາະວ່າເປັນຂອງ ໂດຍ FC ເພິ່ນຢູ່ທາງວຽງຈັນນີ້ແຫຼະ ເພິ່ນຝາກມາໃຫ້ປະມານ ໂດຍ 6-7 ມື້ແລ້ວ. ເຊິ່ງບ່າວພອນກະ ໂດຍ ໄດ້ໄປເອົາມື້ວານ ເກືອບຂອງຕີກັບ ເກືອບເຄື່ອງຕີກັບ. ໂດຍ. ເພາະວ່າບໍ່ມີໂອກາດເນາະພີ່ນ້ອງ. ລອງແກະເບິ່ງດູບັດນີ້. ແກະເບິ່ງດູ. ນ້ອງບ່າວພອນ ກະເປັນເສື້ອຜ້າເນາະ ກະໂຕໃດໃຊ້ໄດ້ກະໃຊ້ ໂຕໃດໃຊ້ບໍ່ໄດ້ກະໃຫ້ຄົນອື່ນຕໍ່ ອີ່ຫຍັງປະມານນີ້ເນາະພີ່ນ້ອງ. ບໍ່ມີມີດປາດບໍ່? ດຽວຊິເອົາມີດໃຫ້ເພິ່ນກ່ອນ ພີ່ນ້ອງເອີຍ. ມາກະສົ່ງມາກະຢາ. ລອງຜຶ່ງເບິ່ງດູຫາ ໂຕໃດໃຊ້ໄດ້ບໍ່ ໃຊ້ບໍ່ໄດ້ກະແຈກຊາວບ້ານຕໍ່. ມາລອງເກີບ. ນີ້ພວກນີ້ ເພິ່ງເບິ່ງດູຫາ ແຕ່ລະໂຕໃຊ້ໄດ້ຢູ່ບໍ່? ເລີຍກະເຈາະບ່ອນເຈາະ. ບາງທີເພິ່ນກໍບໍ່ເຂົ້າໃຈພີ່ນ້ອງ. ແກະອ່ອນມາກະແມ່ນ. ຊາວບ້ານມາຢືນເບິ່ງ. ຖ່າຍເບິດຊາວບ້ານ. ຝົນຕົກແລ້ວໄປນອນໃສຝົນຕົກ? ນອນແຖວເຮືອນພີ່ນ້ອງແລ້ວ. ພີ່ນ້ອງທາງບ້ານນີ້ເນາະ. ຍ້າຍໄປເລື້ ເລີຍ. ຍ້າຍແລ້ວ ເຂົາບໍ່ຍ້າຍ. ໄປຍາມສະຫງັດ ຕາມທີ່ຍ້າຍເຮືອນ ທັບຍ້າຍບ້ານເລີຍ. ກະເປັນເສື້ອຜ້າພີ່ນ້ອງເອີຍ. ຕິງ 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 ເຈາະ ໃຊ້ໄດ້ຢູ່ບໍ່? ໄດ້ ໄດ້ເນາະ. ກະເປັນເສື້ອຜ້າພີ່ນ້ອງເອີຍ. ກະຊິປະມານນີ້ເນາະ ເສື້ອຜ້າກະຖືວ່າຫຼາຍເຕີບພີ່ນ້ອງ. ຖ້າຝົນຕົກລາວກະໄປນອນຢູ່ໃນເຮືອນຊາວບ້ານເນາະ. ເອີ ນອນເຮືອນຊາວບ້ານ. ນອນເຮືອນນີ້. ອໍ ສອງຄືນແລ້ວ ນອນເຮືອນນ້ອງຊາຍຂ້ອຍນີ້ ນອນເຮືອນລູກຫຼານຂ້ອຍ. ຍ້າຍໄປເລື້ອຍໆເນາະ. ຍ້າຍໄປເລື້ອຍ ຍ້າຍໄປເລື້ອຍ. ເພິ່ນຝາກເງິນມາໃຫ້ບໍ່? ນີ້ເນາະ ນັບເບິ່ງດູຈັກພັນ. ນັບເລີຍເຈສັນ ນັບເລີຍ. ຟັນຖົງພີ່ນ້ອງ. 40 ປາຍພັນ 48 ພັນ. 50 ບໍ່? ບໍ່ 48. ນີ້ເນາະ. ແຕ່ວ່າມື້ໜ້າພີ່ນ້ອງເອີຍ ມື້ໜ້າຊິໄດ້ເອົາເຂົ້າສານມາໃຫ້ເພິ່ນ ເຂົ້າສານປະມານ 25 ໂລເນາະ. ເຂົ້າສານມາໃຫ້ເພິ່ນ ເພາະວ່າເຂົ້າສານນີ້ກໍເປັນທາງ FC ຢູ່ທາງບ້ານພະແລງພີ່ນ້ອງເອີຍ. ທີແລກເພິ່ນວ່າຊິໄປໃຫ້ທາງຄອບຄົວທີ່ທຸກຍາກ ແຕ່ວ່າບ່າວພອນຈະແບ່ງມາໃຫ້ເພິ່ນນີ້ເນາະ ດຽວມື້ໜ້າ. ແຕ່ວ່າໄດ້ເຂົ້າສານກໍຍັງຂາດຫຼາຍຢ່າງຫັ້ນແຫຼະ ບໍ່ວ່າຊິເປັນໝໍ້ໜຶ່ງ ໝໍ້ໜຶ່ງ ແລ້ວກໍຫວດ ພວກຖ້ວຍ ພວກບ່ວງ ພວກໝໍ້ ສາລະພັດພີ່ນ້ອງເອີຍ ຂາດຫຼາຍຢ່າງຢູ່. 10 ພັນ. ບໍ່ໄດ້ຊື້ຊູລົດບໍ່? ຊື້ຊູລົດ ຊື້ເກືອ. ຖ້າວ່າເພິ່ນມີອັນແນວໜຶ້ງເຂົ້າໜຶ້ງນ້ຳກໍໜຶ້ງໄດ້ຢູ່ເນາະ. ໄດ້ ເຮັດກິນໄດ້ເນາະ. ເຮັດບໍ່ໄດ້ ເຮັດນາເຮັດຫຍັງບໍ່ໄດ້ ໄປດຳຊ່ອຍໄອ້ນ້ອງເຂົາ ເກັບໄວ້ບັດ ເຮັດກິນເອງ ເຮັດກິນໄດ້. ກໍຄືເພິ່ນນະຍັງຂາດຫຼາຍໆຢ່າງ ບໍ່ວ່າຊິເປັນຖ້ວຍບ່ວງ ພວກຖັງລອງນ້ຳ ພວກໝໍ້ໜຶ້ງ ຄົບຊຸດຫັ້ນແຫຼະເນາະພີ່ນ້ອງ. ຖ້າເພິ່ນມີເພິ່ນກະຖືວ່າເຮັດກິນເອງໄດ້ຢູ່ ຊາວບ້ານບອກເນາະ. ນີ້ແຫຼະບ່ອນເພິ່ນຢູ່ກໍໄດ້ ໃກ້ຊິເຂົ້າໜ້າຝົນແລ້ວເດ້ ເປັນຕາຢ້ານຢູ່. ໄປອີກແອບກະສອບກັນ. ຍັງບໍ່ພາກັນອອກໄຮ່ອອກນາບໍ່? ຍັງ ບໍ່ອອກ ອອກ. ຊຸມຂ້ອຍນີ້ນາຢູ່ນີ້ ກະຢູ່ນີ້ແຫຼະ ສະບາຍເນາະ ນາກາຍ. ນາແຄມບ້ານນີ້. ສະບາຍຢູ່ນາກາຍເນາະ. ເປັນໄດ້ເຫັດຫອນບໍ່ໄດ້ອອກບໍ່ແທ້? ອອກເຫັດປວກ ກັບຜູ້ໄດ້ກິນກໍໄດ້ກິນ ຜູ້ບໍ່ໄດ້ກິນກໍບໍ່ໄດ້ກິນ. ຈັກໜ້ອຍເຮືອນຂ້ອຍໄປໝົດມື້ ບໍ່ເຫັນໄດ້ຈັກ ບໍ່ໄດ້ເນາະ. ບໍ່ໄດ້ ບໍ່ໄດ້. ແຕ່ວ່າແຖວບ້ານຂ້ອຍພັດພໍໄດ້ກິນໄດ໋. ຂະໜາດປ່າໄວ້ຫຼາຍຊີ້ ມັນກໍຍັງອອກຢູ່. ມັນບ້ານມັນມີຫ້ວຍ. ອັນນີ້ຄືຊາວບ້ານມາເບິ່ງເນາະພີ່ນ້ອງ ມື້ທີ່ທາງບ່າວພອນມາແລກໆ ແຮງຫຼາຍພຸ້ນ ເຕັມເບິດ. ແຕ່ອັນນີ້ເພິ່ນມາເບິ່ງ ແຕ່ນີ້ແຫຼະກະເປັນຂັ້ນຕອນແລກພີ່ນ້ອງເອີຍ. ຖ້າວ່າຜູ້ໃດຢາກຊ່ອຍເພິ່ນເພີ່ມເຕີມກະຍິນດີຫຼາຍໆເນາະ ກະບໍ່ວ່າຊິເປັນເຄື່ອງປຸງອາຫານນັ້ນນີ້ຫັ້ນແຫຼະ. ເພິ່ນກໍບໍ່ໄດ້ມີເສື້ອຈັກໂຕເລີຍເນາະ. ເຄື່ອງເບິດເທົ່ານີ້ບໍ່? ເທົ່ານີ້ແຫຼະ. ເຄື່ອງກໍເຄື່ອງເຂົາໃຫ້ແລ້ວໃສ່. ບໍ່ມີຄຳຊື້. ອັນນີ້ບໍ່ນ້ຳກິນເພິ່ນນະ? ເອີ ນ້ຳກິນ. ກິນນ້ຳໜອງສະບໍ່? ໜອງສະຫັ້ນແຫຼະ. ປາດໂທ້ ພຸ້ນ ໄປນຳລົດເຂົາ ໄປນຳລົດຂ້ອຍນີ້ແຫຼະ. ຊາວບ້ານເຈົ້າກໍກິນອັນນີ້ບໍ່? ກິນໂຕນີ້ ແຕ່ວ່ານ້ຳ ພວກນ້ຳສະອາດເຂົາບໍ່ໄດ້ມາສົ່ງບໍ່? ມາບໍ່ຮອດເນາະ. ຕ້ອງ ຄັນຊິໄປເອົາກໍຕ້ອງໄປແກ່ຢູ່ທີ່ຊຸມພຸ້ນ 10 ກວ່າຫຼັກ. ມັນບໍ່ແກ່ເອງບໍ່ໄດ້ ໄກເນາະ. ກະມື້ໜ້າກະຊິເຂົ້າມາຫາເພິ່ນໃໝ່ພີ່ນ້ອງເອີຍ ເຊິ່ງກະມີ FC ເພິ່ນກະວ່າຢາກສົມທົບນັ້ນນີ້ແຫຼະ ດຽວຟັງເບິ່ງກ່ອນເນາະ. FC ເພິ່ນກະເປັນຄົນບ້ານນີ້ແຫຼະ ເພິ່ນບອກວ່າເພິ່ນເປັນຄົນບ້ານນີ້ເພິ່ນວ່າ ແຕ່ເພິ່ນໄປຢູ່ປະເທດໄທ ເພິ່ນຢາກສົມທົບຊ່ວຍເຫຼືອທາງອັນນີ້ແຫຼະ ມື້ໜ້າຊິເຂົ້າມາໃໝ່. ອ້າວ ຂອບຄຸນ. ອ້າວ ກະຈັ່ງໃດກະຂອບມຸກຂອບໃຈ ຂອບບຸນຂອບຄຸນເນາະ ຂອບມຸກຂອບໃຈ ຜູ້ໃຈດີທ່ານນີ້ພີ່ນ້ອງເອີຍ ທີ່ຝາກເສື້ອຜ້າມາໃຫ້ທາງສອງແມ່ລູກສະຕິບໍ່ດີເນາະ. ເພິ່ນກະເວົ້າກະບໍ່ເປັນ ເພິ່ນກະໄດ້ເນາະ. ເອົາ ບໍ່ເປັນຫຍັງເນາະ. ມືສັ່ນສາມີຍັງຢາກເອົາຜົວເດ້. ຮະ? ຍັງຢາກໄດ້ຜົວໃຫ້ເພິ່ນນີ້ນະ. ແມ່ນບໍ່? ຄອຍຢູ່ແລ້ວວ່າ. ໂອ້ ເອົາມືລົງ ມັນບໍ່ເປັນຫຍັງເນາະ. ກະໂຕໃດໃຊ້ໄດ້ກະໃຊ້ເດີ. ຖ້າໂຕໃດໃຊ້ບໍ່ໄດ້ກະສົ່ງຕໍ່ ໂຕໃດໃຊ້ບໍ່ໄດ້ກະສົ່ງຕໍ່ໃຫ້ຄົນທີ່ເຂົາໃຊ້ໄດ້ຫັ້ນນະ. ເຊິ່ງມື້ວັນກ່ອນທາງບ່າວພອນກະເອົາໄປແຈກຢູ່ບ້ານກະທອງເຊນ ບັກຫຼາຍໆໜຶ່ງ ລົດກະບະໜຶ່ງ ແຕ່ກະເຄື່ອງມາຈາກຝັ່ງໄທພຸ້ນນະ. ແຕ່ແຖວນີ້ເຂົາກະຊິຂາດເຂີນຢູ່ບໍ່ເນາະພີ່ນ້ອງ ຖ້າວ່າມີກະຊິເອົາມາແຈກແຖວນີ້ ໜ້າຈະຂາດເຂີນຢູ່. ໄປໃສແຕ່ລະມື້ນະ? ບໍ່ໄດ້ໄປຫຼິ້ນ. ຫາໜໍ່ໄມ້ບໍ່? ມື້ວານນີ້ໄປຫາເຫັດ ໄປຫາເຫັດກະບໍ່ມີ ຮອດດອກໜຶ່ງ. ເນາະ ກະມີແຕ່ວ່າອົດໄປກ່ອນເດີ ທາງຊຸມເຮົາກະຊິເຂົ້າມາ. ໂດຍ ບ່າມື້ຊິເຂົ້າມາຢູ່. ຈັກຊິວ່າຈັ່ງໃດພີ່ນ້ອງ. ສະຕິບໍ່ຄ່ອຍດີທັງແມ່ທັງລູກ ເພິ່ນກະໄດ້. ເຂົ້າເດ້ຊະ ຢູ່ໃສເຂົ້າ? ເຂົ້າດອຍ ຕິບເຂົ້າ ຕິບເຂົ້າ ເຂົ້າດອຍເລີຍບໍ່ໄດ້ ເຂົ້າດອຍ ເອົາໄວ້ນຳເຮືອນພີ່ນ້ອງ. ບໍ່ເຄີຍນະ ໄປ ພໍຄັນຊອນໃຫ້ ເຮືອນນ້ອງເຂົາ ເຮືອນນ້ອງຊາຍ. ອໍ. ມັນປະແບ່ງເນີຍ ແບ່ງເນີຍ ເຂົ້ານີ້ຈະດອກຈາແມ່ ດາເນີຍຈະປະເຢັນ. ເອົາບໍ່ປີ້ງໄກ່? ດຽວຊິເອົາປີ້ງໄກ່ໃຫ້ເພິ່ນກ່ອນ. ເອົາກໍໄປເອົາ. ພີ່ນ້ອງເອີຍ ກະແບ່ງປີ້ງໄກ່ໃຫ້ເພິ່ນ ພໍໄດ້ໃຫ້ເພິ່ນກິນກັບເຂົ້າ. ຂອບໃຈ ຂອບໃຈ. ເຄີຍກິນຢູ່ບໍ່ປີ້ງໄກ່? ຄືຊິບໍ່ໄດ້ກິນເລື້ອຍດອກເນາະ. ມັນມີເງິນເຊີຍໆ. ແບ່ງໃຫ້ເພິ່ນ ພີ່ນ້ອງເອີຍ. ຖືວ່າໄດ້ກິນປີ້ງໄກ່ກໍຖືວ່າເປັນອາຫານໂປດແລ້ວເນາະ. ແມ່ນ. ເພາະວ່າເຮົາຢູ່ນອກ ເຮົາບໍ່ມີເງິນຊື້ເດ້ ປີ້ງໄກ່ຖືວ່າແຊບສຸດແລ້ວເນາະ. ທຸກຄົນທີ່ເຄີຍລຳບາກມາກ່ອນໜ້າຈະຮູ້ດີເນາະພີ່ນ້ອງ ທີ່ແບບວ່າ ຖ້າໄດ້ກິນປີ້ງໄກ່ນີ້ຄືແຊບທີ່ສຸດແຫຼະ. ເອົາເຂົ້າມາກິນບັດນີ້. ອັນນີ້ ຊາວບ້ານມາເບິ່ງພີ່ນ້ອງ ເບື້ອງຫຼັງ ມາໃຫ້ກຳລັງໃຈເພິ່ນ. ເພິ່ນທຸກທີ່ສຸດໃນໝູ່ບ້ານເນາະ ຈົນທີ່ສຸດໃນໝູ່ບ້ານ. ຈົນບໍ່ມີຫຍັງ ບໍ່ມີຫຍັງ ສຸດຍອດ ບໍ່ມີບ່ອນເວົ້າ ລ້ຽງບໍ່ໄດ້. ເອົາ ໂອເຄ ສຳລັບຄລິບນີ້ທາງບ່າວພອນກໍຊິຂໍໂຕລ່ຳລາແລ້ວເດີ. ມີແຕ່ວ່າມື້ໜ້າມື້ໃນກໍ ຂອບໃຈ ຂອບໃຈ ຊິໄດ້ແວະມາຫາໃໝ່ດອກເດີ. ໂດຍ ໂດຍ. ປຸງໄວ້ກ່ອນປີ້ງໄກ່ ແຊງ. ບໍ່ມີຮອດຖ້ວຍບ່ວງເນາະ. ຖ້າພໍ່ແມ່ພີ່ນ້ອງຄົນໃດຢາກສົມທົບຊື້ຖ້ວຍບ່ວງກໍຍິນດີຫຼາຍໆ ພີ່ນ້ອງເອີຍ. ບໍ່ມີຮອດຖ້ວຍບ່ວງ ບໍ່ມີຮອດກະໂຕກ ຕິບຄົງຕິບເຂົ້າ ຂາດຫຼາຍໆຢ່າງນະ. ບໍ່ມີ ບໍ່ມີທຸກຢ່າງ. ແຕ່ວ່າມາຈາກບ້ານຜົວກໍບໍ່ໄດ້ໄດ້ຫຍັງເລີຍ ບໍ່ໄດ້ໄດ້ຫຍັງມາເລີຍບໍ່? ບໍ່ໄດ້ໄດ້. ແຕ່ວ່າທາງຜົວກໍບໍ່ໄດ້ມີບໍ່? ບໍ່ມີ. ທຸກຍາກຄືກັນ. ທຸກຍາກ. ຄືກັນ. ບໍ່ໜ້າລະ ຈັ່ງບໍ່ມີຫຍັງເນາະ. ເອົາ ໂອເຄ ສຳລັບຄລິບນີ້ຂ້ອຍຊິຂໍໂຕລ່ຳລາກ່ອນ. ມື້ໜ້າມື້ໃນຊິມາຫາໃໝ່ເດີ. ຟັງເບິ່ງມື້ອື່ນ ຫຼືວ່າມື້ຮືກໍຊິມາຫາໃໝ່ດອກ. ໂດຍ ໂດຍ ໂດຍ. ໄປກ່ອນເດີ ສະບາຍດີ. ໂດຍ ສະບາຍດີ. ເບື້ອງຫຼັງ ເພິ່ນເວົ້າ.